ຄວາມເປັນລະບຽບຮຽບຮ້ອຍ, ມາລະຍາດຂອງຄົນໄທ. ຝຣັ່ງໄດ້ມາເຫັນກັບຕາທຸກຄົນ ແທບບໍ່ຢາກຈະເຊື່ອສາຍຕາຂອງຕົວເອງ. ຄລິບນີ້ທຸກຄົນຢາກຈະບອກຕັ້ງແຕ່ຕົ້ນຄລິບເລີຍວ່າ ນີ້ຄືຄລິບທີ່ຝຣັ່ງຊາວຕ່າງຊາດທີ່ພວກເຂົາໄດ້ຖ່າຍເອງກັບມື ແລ້ວກໍໄປລົງໃນແພລດຟອມຂອງພວກເຂົາເອງນະທຸກຄົນ. ເຂົາວ່ານີ້ຄືສິ່ງດຽວທີ່ເຂົາເດີນທາງມາທົ່ວໂລກ ແລ້ວມາເຫັນຢູ່ທີ່ເມືອງໄທທຸກຄົນ, ເລື່ອງຂອງມາລະຍາດ, ຄວາມເປັນລະບຽບຮຽບຮ້ອຍ ແລ້ວກະການປູກຈິດສຳນຶກຂອງຄົນໄທທຸກຄົນ ວ່າມັນຈະເກີດຫຍັງຂຶ້ນເວລາທີ່ຊາວຕ່າງຊາດເຂົາໄດ້ໄປຂຶ້ນລົດໄຟຟ້າ BTS ຕາມຈຸດສະຖານີຕ່າງໆຂອງປະເທດໄທທົ່ວກຸງເທບກັນເລີຍທຸກຄົນ. ແລ້ວພວກເຂົາໄດ້ໄປເຈີສິ່ງນີ້ເຖິງກັບ ໂອ້ໂຫ ວ້າວ ວ້າວກັນເລີຍທຸກຄົນ. ດຽວເຮົາຈະໄປເບິ່ງຄລິບກັນທຸກຄົນ, ແຕ່ກ່ອນຈະໄປເບິ່ງຄລິບ ພີ່ນ້ອງຂໍກຳລັງໃຈແດ່ ຊ່ວຍກົດຕິດຕາມໃຫ້ຊ່ອງຄົນພິມເດີທຸກຄົນ. ຊ່ວງນີ້ກະຍອດວິວຄ່ອນຂ້າງຈະຕົກຫຼາຍກັນເລີຍ, ຢາກໃຫ້ທຸກຄົນຊ່ວຍເບິ່ງ ຊ່ວຍກົດໄລກົດແຊໃຫ້ແດ່ທຸກຄົນ, ກົດໄລກົດແຊໃຫ້ແດ່ເດີ ແລ້ວກະກົດຕິດຕາມເບິ່ງໂຄສະນາໃຫ້ຊ່ອງຄົນພິມເດີທຸກຄົນ ເພື່ອສະໜັບສະໜູນເປັນກຳລັງໃຈໃນການທຳຄລິບດີໆກ່ຽວກັບປະເທດໄທ ເພື່ອຈະເປັນການເຜີຍແຜ່ອີກຕື່ມຊ່ອງທາງໜຶ່ງໃນຊ່ອງທາງເລັກໆຂອງຊ່ອງຄົນພິມນັ້ນເອງທຸກຄົນ. ໄປ ເຮົາໄປເບິ່ງຄລິບກັນເລີຍວ່າຝຣັ່ງຈະຮູ້ສຶກຍັງໄງເວລາເຈີຄົນໄທມີມາລະຍາດ ແລ້ວກໍມີຄວາມເປັນລະບຽບຮຽບຮ້ອຍແບບນີ້ທຸກຄົນ. ໄປເບິ່ງກັນ. ທຸກຄົນ ເລີ່ມຈາກສະຖານີລົດໄຟສວຍໆກັນກ່ອນນະທຸກຄົນ. ລົດໄຟຟ້າ BTS ຕອນນີ້ກໍມີການຕິດທຸງຊາດໄທທຸກຄົນ ຕາມທີ່ທຸກຄົນຮູ້ເລີຍນະ ເພື່ອເປັນກຳລັງໃຈໃຫ້ກັບແນວໜ້າ. ເຂົ້າມາຈອດທຽບແລ້ວທຸກຄົນ ເພື່ອຈະຕຽມຮັບຜູ້ໂດຍສານທຸກຄົນ. ນີ້ ຄລິບແລກ ຝຣັ່ງເຖິງກັບວ້າວກັນເລີຍທຸກຄົນ ເພາະວ່າຫຍັງ? ເຂົາໄດ້ຂຶ້ນລົດໄຟ BTS ຄັ້ງແລກ ແລ້ວກໍຫຼາຍຄັ້ງທຸກຄົນ ວ່າມັນບໍ່ມີຫຍັງປ່ຽນແປງເລີຍກັບມາລະຍາດຂອງຄົນໄທ ກັບການຕໍ່ແຖວ ຕໍ່ແຖວທຸກຄົນ. ຄລິບທຸກຄລິບນີ້ບອກຢ້ຳອີກຕື່ມເທື່ອໜຶ່ງວ່າເປັນຂອງຕ່າງຊາດຖ່າຍທັງໝົດນະ. ນີ້ ແຕ່ລະຄົນອຶ້ງກັນເລີຍທຸກຄົນ ເຂົາໄດ້ເຫັນມາລະຍາດຂອງຄົນໄທນະທຸກຄົນ ຄວາມເປັນລະບຽບກັບການຢືນຕໍ່ແຖວລໍຖ້າຂຶ້ນລົດໄຟຟ້າ BTS ທຸກຄົນ. ນີ້ຄືການປູກຈິດສຳນຶກ ສັ່ງສອນ ການ ເອີ້ນຫຍັງນະ ຕັ້ງແຕ່ເດັກມານະ ຂອງຄົນໄທ ທຳໃຫ້ຕ່າງຊາດເຖິງກັບຕາຄ້າງກັນເລີຍທຸກຄົນ ເພາະພວກເຂົາໄດ້ມາເຫັນ ບໍ່ວ່າຈະເປັນຄົນນ້ອຍຄົນເຍອະຂະໜາດໃດທຸກຄົນ ຄົນໄທເຂົາກໍຕໍ່ແຖວກັນທັງນັ້ນທຸກຄົນ. ໂອ້ໂຫ ຂຶ້ນ BTS ກໍເປັນລະບຽບນີ້ ເຂົາຄົນນີ້ເຖິງກັບປຶ້ມກັນເລີຍທຸກຄົນ. Bangkok Thailand ນະທຸກຄົນ. ຫຼາຍຄົນທຸກຄົນ ບ່າວພິມໄດ້ໄປຟັງຄລິບ ແລ້ວກໍໄປອ່ານຄອມເມັນ ແລ້ວກໍບ່າວພິມກໍບໍ່ໄດ້ເກັ່ງພາສາອັງກິດດອກນະ ກໍແປອອກມາ ແປອອກມາ ເຂົາກໍບອກວ່າ ບາງຄົນ ຝຣັ່ງບາງຄົນນະ ເຂົາເດີນທາງມາຫຼາຍປະເທດທົ່ວໂລກແລ້ວທຸກຄົນ ແຕ່ບໍ່ເຄີຍເຫັນປະເທດໃດທີ່ແບບມີຄວາມເປັນລະບຽບຮຽບຮ້ອຍແບບນີ້ ເວລາຢູ່ໃນທີ່ສາທາລະນະນະທຸກຄົນ ຢູ່ຕາມສະຖານີແບບຊີ້ນະ ລໍຂຶ້ນລົດ ບໍ່ວ່າເປັນລົດບັສ ລົດເມ ລົດໄຟ ລົດຫຍັງຫັ້ນນະ. ນີ້ຄືປະເທດດຽວໃນໂລກທີ່ພວກເຂົາມາເຫັນແລ້ວຮູ້ສຶກວ່າ ໂອ້ໂຫ ຄວາມໃຫ້ກຽດກັນນະຂອງຄົນໄທ. ບາງຄອມເມັນເຂົາເວົ້າແບບຍາວກັນເລີຍທຸກຄົນ ທີ່ບ່າວພິມໄດ້ໄປແປມາ. ແລະນອກຈາກນັ້ນທຸກຄົນ ສິ່ງທີ່ເກີດຂຶ້ນຢູ່ໃນລົດໄຟ ຫຼັງຈາກທີ່ເຂົາຂຶ້ນໄປເຈີນະທຸກຄົນ ຝຣັ່ງຂຶ້ນໄປເຈີ ກໍນີ້ເລີຍ ທີ່ນັ່ງຂອງຄົນແກ່ ຂອງສາທຸ ຂອງພະ ຂອງຄົນພິການ ກໍຄືຄົນໄທເຂົາຈະເວັ້ນປະໄວ້ ບໍ່ໃຫ້ໃຜນັ່ງນະ ບໍ່ມີຄົນໄປນັ່ງເລີຍ. ນີ້ຄືອີກຕື່ມສິ່ງໜຶ່ງທີ່ເຂົາຂຶ້ນໄປເຈີຢູ່ໃນລົດໄຟທຸກຄົນ. ນີ້ ຕັ່ງກໍວ່າງແບບນີ້ເລີຍນະ ເກົ້າອີ້ວ່າງແບບນີ້ນີ້. ຝຣັ່ງຄົນນີ້ເຂົາກໍງົງ ໂອ້ ເຂົາຖ່າຍຊູມໃຫ້ດູເລີຍທຸກຄົນ ເຂົາຈົ່ງໄວ້ຈິງໆນະ ແບບບໍ່ມີໃຜໄປນັ່ງນະທຸກຄົນນີ້. ໂອ້ ມາຍກອດ ທຸກຄົນ ນີ້ຄືສິ່ງທີ່ວ່າເມືອງໄທ ຄົນໄທເຂົາໃຫ້ກຽດເຊິ່ງກັນແລະກັນນະ ມາລະຍາດແບບເຮັດໃຫ້ຕ່າງຊາດຕ້ອງເຖິງກັບອຶ້ງກັນເລີຍທຸກຄົນ. ນີ້ການຕໍ່ແຖວ ກໍຄືຕໍ່ແຖວກໍຕ້ອງແບບຄົນໃດມາຕາມຫຼັງກໍເຂົ້າແຖວຫຼັງ ແຖວຫຼັງນະທຸກຄົນ ບໍ່ມີການແຊກແຊງກັນອີກ. ບາງຈຸດກໍອາດ ບາງປະເທດອາດຈະມີຢູ່ ແຕ່ເຂົາອາດຈະແບບວຸ່ນວາຍນະທຸກຄົນ ຕາມທີ່ເຂົາໄດ້ເວົ້າຢູ່ໃນຄລິບ ແລ້ວກໍບ່າວພິມໄດ້ໄປເຈີຄອມເມັນມາ ເຂົາກໍບອກແບບນັ້ນທຸກຄົນ ວ່າເວລາຂຶ້ນລົດເມນີ້ແບບເຂົາແຍ່ງເຂົາຍາດກັນຂຶ້ນນະ ບໍ່ຄືແບບຄົນໄທທີ່ພວກເຂົາໄດ້ມາເຫັນກັບຕາຕົວເອງແບບນີ້ທຸກຄົນນີ້. ເວລາອອກຈາກລົດໄຟກໍອອກມາເປັນແຖວເປັນແຖວທຸກຄົນ ແລະຄົນທີ່ຈະຂຶ້ນໄປລົດໄຟກໍສັງເກດເລີຍວ່າ ພວກເຂົາຈະເຂົ້າດ້ານຂ້າງເທົ່ານັ້ນ ແລະຕົງກາງກໍປ່ອຍໃຫ້ຄົນທີ່ວ່າອອກມາຈາກລົດໄຟຟ້າ BTS ນະທຸກຄົນ ເດີນທາງອອກມາ ຕົງຂ້າງສອງຂ້າງກໍເຂົ້າໄປ ຄ້າຍໆແບບບໍ່ຕັດໜ້າຕັດຫຼັງກັນຫັ້ນນະທຸກຄົນ ແບບບໍ່ເດີນສວນກັນ. ມຸມສວຍໆ ພາບສວຍທຸກຄົນ ກັບຂະບວນລົດໄຟ BTS ຢູ່ທີ່ເມືອງໄທກໍສວຍງາມກັນຫຼາຍນະ ກັບພາບແຕ່ລະພາບ ແຕ່ລະມຸມ ແຕ່ລະຈຸດ ແຕ່ລະສະຖານີທີ່ມີການເຄື່ອນຂະບວນໄປທຸກຄົນ. ຍັງອີກຍາວຢຽດກັນເລີຍທຸກຄົນ. ນີ້ເຂົາກໍແປເປັນສັບ ພາສາອັງກິດ ໄຕເຕິນນະທຸກຄົນ BTS ຂອງປະເທດໄທທຸກຄົນ. ບາງຄົນກໍບອກວ່ານີ້ມັນເປັນຫຍັງທີ່ວ່າແບບສຸດໆເລີຍ ນີ້ຄືຝຣັ່ງ ໜຸ່ມຝຣັ່ງຄົນນີ້ທຸກຄົນ. ເຂົາກໍມາເຫັນ ໂອ້ໂຫ ບໍ່ຄິດວ່າບາງຄົນເຂົາຍັງເຖິງຂັ້ນບອກທຸກຄົນ ເພາະວ່າຢູ່ບ້ານຂອງຕົວເອງນະ ຢູ່ຝຣັ່ງ ຢູ່ອັງກິດນະ ເຂົາກໍເຖິງຂັ້ນກັບບອກວ່າ ຂະໜາດບ້ານຂອງຕົວເອງຈະເລີນຫຼາຍ ກໍຍັງແບບຄວາມມີມາລະຍາດ ຄວາມໃຫ້ກຽດກັນຍັງແບບບໍ່ເທົ່ານີ້. ອັນນີ້ ເຂົາກໍມີການຫຼີກທາງໃຫ້ກັນນະທຸກຄົນ ຄົນທີ່ແບບເຂົາຢືນຕໍ່ແຖວກັນ ຄົນທີ່ອອກມາກໍຕ້ອງອອກມາກ່ອນນະ ອອກມາໃຫ້ໝົດ. ຄືບ່າວພິມກໍໄດ້ເຫັນກັບຕາຕົວເອງມາຫຼາຍຄລິບແຫຼະທຸກຄົນ ຢູ່ທີ່ຕ່າງປະເທດ ເປັນປະເທດອື່ນຫັ້ນນະ. ຄືຍົກຕົວຢ່າງຊະເນາະ ຄືປະເທດທີ່ທຸກຄົນຄຸ້ນເຄີຍ ຄືແບບອິນເດຍ ເວົ້າງ່າຍຊະ ແບບ ໂອ້ໂຫ ບໍ່ຈັກຂຶ້ນບຽດສຽດກັນທຸກຄົນນະ ຢຽບຫົວຢຽບຫາງກັນໄປ. ນີ້ ອັນນີ້ຄົນແອອັດເລີຍທຸກຄົນ ຄົນແອອັດຍິ່ງເປັນລະບົບລະບຽບທຸກຄົນ ບໍ່ມີຫຍັງທີ່ວ່າຈະບອກວ່າມັນເປັນມະຍຸມະຍະຫັ້ນນະ ມັນຊະຊາຍຫັ້ນນະ. ບໍ່ວ່າຈະເປັນພະນັກງານນະ ນັກຮຽນທຸກຄົນ ປະຊາຊົນ ພໍ່ຄ້າແມ່ຄ້ານີ້ ເຂົາມາຕໍ່ແຖວແບບນີ້ໝົດເລີຍທຸກຄົນ. ນີ້ຄືຄລິບຂອງຝຣັ່ງ ຊາວຕ່າງຊາດ ເຂົາຖ່າຍໝົດທຸກຄລິບ. ບ່າວພິມສັນຍາເລີຍວ່ານີ້ຄືທຸກຄລິບຂອງຕ່າງຊາດ ເພາະວ່າພິມໄດ້ໄປຄົ້ນມາເປັນພາສາອັງກິດນະທຸກຄົນ ໃຫ້ທຸກຄົນໄດ້ເຫັນວ່າພວກເຂົາເຖິງຂະໜາດໃດ ເວລາໄດ້ມາເຫັນຄວາມເປັນລະບຽບຮຽບຮ້ອຍຂອງຄົນໄທ ກັບການຢູ່ທີ່ສາທາລະນະທຸກຄົນ ເຫັນບໍ່? ສ່ວນຫຼາຍພາສາອັງກິດຈະຂຶ້ນມາຢູ່ໃນຄລິບຕະຫຼອດນະທຸກຄົນ. ນີ້ແຫຼະ ສິ່ງນີ້ກໍບົ່ງບອກເຖິງວ່າການສອນ ການສັ່ງສອນຂອງພໍ່ແມ່ເດັກໆຢູ່ທີ່ເມືອງໄທ ຖືວ່າສອນອອກມາດີຫຼາຍນະທຸກຄົນ. ມີຄລິບໜຶ່ງ ໜຸ່ມຝຣັ່ງຄົນໜຶ່ງ ເຂົາເຖິງຂັ້ນກັບເກືອບແຊງຄິວນະທຸກຄົນ. ດຽວທຸກຄົນກໍຈະໄດ້ເຫັນ ເວລາເຂົາມາເຈີນີ້ ເຂົາບໍ່ຄິດວ່າມັນຈະເປັນລະບຽບຂະໜາດນີ້ ເພາະວ່າຢູ່ບ້ານເຂົາກໍອາດຈະແບບມີການແຊງກັນແດ່ນະທຸກຄົນ. ນີ້ ຂະໜາດລົດໄຟບໍ່ທັນມາກໍຢືນຕໍ່ແຖວລຽນແຖວຖ້າທຸກຄົນ. ມາເບິ່ງຄົນນີ້ທຸກຄົນ ຄົນນີ້ເຂົາປຶ້ມໃຈແຮງນະ ເຂົາບອກວ່າລົດໄຟ ຂະບວນລົດໄຟ ຫຼືວ່າລົດໄຟ BTS ຢູ່ທີ່ເມືອງໄທທຸກຄົນ ເຂົາວ່າບອກວ່າມັນສະອາດຫຼາຍ. ອີກຢ່າງໜຶ່ງກໍຄືແບບມັນສະອາດ ມັນເປັນລະບຽບ ມັນດູໃໝ່ນີ້ທຸກຄົນ. ເຂົາເຂົ້າມາຂ້າງໃນເຫັນບໍ່ ມັນສະອາດນະທຸກຄົນ. ເຂົາບອກວ່າເຂົາມັກຫຼາຍນະ ແອກໍເຢັນຊ່ຳນີ້ ເຖິງຂັ້ນກັບໄປຖ່າຍຮູບຄູ່ກັບທຸງຊາດໄທ ແລ້ວກໍຍົກນິ້ວໂປ້ງໃຫ້ສອງນິ້ວເລີຍທຸກຄົນ. ບອກຕົງໆວ່າຄລິບແບບນີ້ທຸກຄົນ ມັນຄ່ອນຂ້າງທີ່ຈະຫາເບິ່ງໄດ້ງ່າຍ ແຕ່ວ່າການທີ່ວ່າຫຼາຍຄົນຈະເຜີຍແຜ່ອອກມານີ້ ໂອ້ໂຫ ຈັກໜ້ອຍນະທຸກຄົນ. ຄືຄລິບທີ່ວ່າພິມໄປເອົາມານີ້ກໍເປັນຕ່າງຊາດທັງໝົດເລີຍ ທີ່ວ່າເຂົາເອົາລົງໃນຊ່ອງແພລດຟອມຂອງເຂົານະທຸກຄົນ. ອັນນີ້ເຮົາໄປເບິ່ງທຸກຄົນ ໄປເບິ່ງວ່າມາລະຍາດ ນີ້ຂະໜາດຂຶ້ນອັນບັນໄດເລື່ອນນະທຸກຄົນ ເຂົາກໍຍັງແບບຕໍ່ແຖວກັນນະ ລົງຂັ້ນໄດກໍລົງເປັນແຖວເປັນກຸ່ມເປັນຄູ່ນີ້ທຸກຄົນ. ນີ້ໜຸ່ມຝຣັ່ງຄົນນີ້ທຸກຄົນ ເຂົາເດີນຜ່ານຜູ້ຍິງຄົນນັ້ນໄປ ອຸ້ຍ ສະດຸດ ຕ້ອງໄດ້ຕໍ່ແຖວກ່ອນ. ນີ້ ບາງຄັ້ງເຂົາອາດຈະລືມຕົວທຸກຄົນ ແລ້ວກໍໂອເຄນະ ເກືອບພາດແລ້ວທຸກຄົນ. ນີ້ຄືສິ່ງທີ່ຄົນໄທປູກຝັງກັນມາ. ນອກຈາກນັ້ນ ຫວຽດນາມເຂົາຍັງໄປຕີຂ່າວທຸກຄົນ ເຫັນບໍ່? ນີ້ຄືນັກຮຽນໄທທີ່ວ່າຖືກປູກຝັງມາຕັ້ງແຕ່ເປັນນັກຮຽນມັດທະຍົມຕອນຕົ້ນຕອນປາຍທຸກຄົນ ຕໍ່ແຖວກັນຂຶ້ນບັນໄດເລື່ອນນີ້ນະທຸກຄົນ. ນີ້ຄືນັກຮຽນໄທທັງໝົດ ຫວຽດນາມເຂົາໄປເຜີຍແຜ່ໃຫ້ດູ ແລະ ນອກຈາກນັ້ນປິດທ້າຍ ດຽວພິມຈະເອົາຄລິບແບບນີ້ມາໃຫ້ດູທຸກຄົນ. ການລໍຖ້າຂຶ້ນວິນມໍເຕີໄຊກໍຍັງຕໍ່ແຖວ ນີ້ຄືມາລະຍາດຂອງຄົນໄທ ພີ່ນ້ອງຊາວໄທ ຈິງໆ ທຸກຄົນເຫັນບໍ່? ມໍເຕີໄຊມາຮັບເຂົາກໍຕໍ່ແຖວກັນຂຶ້ນ. ໂອ້ມາຍກອດ ທຸກຄົນ ມັນບໍ່ມີຫຍັງສະເພາະຢູ່ທີ່ສະຖານີ BTS ນະທຸກຄົນ. ນອກຈາກນັ້ນກໍຍັງມີແບບນັກຮຽນຕໍ່ແຖວກັນຂຶ້ນບັນໄດເລື່ອນ ພະນັກງານ ປະຊາຊົນເຂົາຕໍ່ແຖວກັນນະ ລໍຖ້າຂຶ້ນວິນມໍເຕີໄຊ ແບບນີ້ມັນກໍມີ. ດຽວບ່າວພິມຈະຈັດຕໍ່ກັນແລ້ວກັນ ຖ້າວ່າຄລິບນີ້ທຸກຄົນດູໃຫ້ບ່າວພິມເຢອະໆນະທຸກຄົນ. ດຽວບ່າວພິມຈະເອົາຄລິບຕໍ່ໄປມາເຜີຍແຜ່ກັບຄວາມເປັນລະບຽບຮຽບຮ້ອຍ ຫຼືວ່າມາລະຍາດຂອງຄົນໄທ ເວລາຢູ່ທີ່ສາທາລະນະ ຫຼືວ່າຢູ່ຕາມສະຖານີຕ່າງໆ ສະຖານທີ່ຕ່າງໆ ທີ່ວ່າມີຄົນຫຼາກຫຼາຍ ມາກໜ້າຫຼາຍຕາ ພວກເຂົາຈະມີມາລະຍາດແບບໃດ ຈະທຳອະໄລກັນບ້າງ. ດຽວພິມຈະທຳຄລິບຕໍ່ໃຫ້ດູນະທຸກຄົນ. ຂອບຄຸນຫຼາຍໆທຸກຄົນ ຂອບຄຸນຈິງໆ ທີ່ຊ່ວຍສະໜັບສະໜູນບ່າວພິມມາຕະຫຼອດນະທຸກຄົນ ແລ້ວກະຊ່ວຍເບິ່ງໂຄສະນາ ຊ່ວຍກົດຊຸບເປີແຕັງນະ ເປັນກຳລັງໃຈໃຫ້ບ່າວພິມໃນການທຳຄລິບກ່ຽວກັບປະເທດໄທຕໍ່ໄປທຸກຄົນ. ຂໍໃຫ້ທຸກຄົນສຸຂະພາບຮ່າງກາຍແຂງແຮງເດີທຸກຄົນ ໂຊກດີເດີ ຂອບຄຸນຫຼາຍໆ.